ຊາວກຳປູເຈຍລວມໂຕກັນມາຂໍພອນກັບພະເຈົ້າ ໃຫ້ໄທ ແລະ ກັບຂະເໝນນັ້ນກັບມາຮັກກັນຄືເກົ່າ ແລະ ກໍໃຫ້ຮັກກັນຫຼາຍກວ່າເດີມນະ. ສະບາຍດີພໍ່ແມ່ພີ່ນ້ອງທີ່ຢູ່ໃນລາວ ແລະ ຢູ່ຕ່າງປະເທດ ແລະ ກະສະບາຍດີພໍ່ແມ່ພີ່ນ້ອງ FC ທາງຝັ່ງໄທເບິດສູ່ຄູ່ສູ່ຄົນນະ. ມີກຸ່ມຂະເໝນເນາະ ຊາວຂະເໝນກຸ່ມໜຶ່ງນະ ໄດ້ອອກມາລວມໂຕກັນຂໍພອນກັບພະເຈົ້ານະ ເຊິ່ງໃນຂະນະນັ້ນກໍໄດ້ມີການຈູດທຽນເນາະ ອະທິຖານເນາະ ວ່າຂໍໃຫ້ເປັນຄ່ຳຄືນທີ່ໃຫ້ໄທກັບກຳປູເຈຍນັ້ນກັບມາຮັກກັນນະ. ແຖມບໍ່ພໍນີ້ຍັງບອກວ່າ ເຂົາໃຫ້ອະໄພນະ ໃຫ້ອະໄພທັງໄທ ແລະ ກະຂະເໝນ. ໃຫ້ອະໄພເລື່ອງຫຍັງວະ ໃນການສູນເສຍຄັ້ງນີ້ນະ. ໄປເບິ່ງຄລິບກັນ. เป็นพี่น้องกันเหมือนเดิม เราอยากรักกันมากกว่าเดิม យើងអត់ចង់ជាសត្រូវនឹងគ្នា ប៉ុន្តែយើងចង់ឲ្យប្រទេសទាំងពីរមានភាពប្រក្រតីឡើងវិញ។ We don't want to be enemies with the people of Thailand. We want to see restoration happen between our two nations. เราขอให้คืนนี้ ความยกโทษที่อยู่ลึกๆ ในข้างในหัวใจของประชาชนกัมพูชาที่สูญเสียคนที่รักไป ขอพระเจ้าได้ยกโทษให้พวกเรา และก็ยกโทษให้พี่น้องที่เป็นคนไทย และก็คนกัมพูชา សូមឲ្យយប់នេះជាយប់ដែលយើងអាចអត់ទោស ហើយអត់ទោសអ្វីដែលយើងកំពុងតែខឹងជាមួយនឹងប្រជាជនថៃ ហើយសូមឲ្យប្រទេសទាំងពីរបានត្រឡប់មកប្រក្រតីឡើងវិញផងដែរ។ Lord, we just ask for forgiveness to come into the people's hearts in Thailand and Cambodia to see true peace between our two nations. ลูกขออธิษฐานในพระนามพระเยซูคริสต์ ນີ້ແຫຼະເນາະ ອັນທີ່ຈິງບໍ່ຕ້ອງໄປຮຽກຮ້ອງກັບພະເຈົ້າຫຼອກນະ ໄປຂໍໂທດໄທໂລດນະ ຂໍໂທດແລ້ວເຂົາກະຄົງຈະຢຸດຍິງແຫຼະນະ ຄົງຈະຢຸດປະທະ ເພາະວ່າໄທເຂົາກໍໃຈດີເດ້ນະ. ຖ້າເກີດຊາວຂະເໝນນີ້ອອກມາລວມໂຕກັນຂໍໂທດທາງຝັ່ງໄທ ເຊື່ອວ່າຈະມີເຫດການດີໆເກີດຂຶ້ນນະ ເຊື່ອວ່າສັນຕິພາບອາດຈະເກີດຂຶ້ນກໍໄດ້ນະ. ໄປຂໍພອນກັບພະເຈົ້າ ພະເຈົ້າບໍ່ໄດ້ສັ່ງ ບໍ່ສາມາດໄປດົນຈິດດົນໃຈໃຫ້ F-16 ເຮັດໄຂ່ຫຼົ່ນນະ ຢຸດໄດ້ນະ ແທ້ໃດນະ. ເຊິ່ງກະມີຫົວໜ້ານຳຂະບວນເລື່ອງນີ້ຢູ່ນະ ທີ່ໄປຂໍອະທິຖານນະ ຝຣັ່ງກັບເມຍລາວນະ ຊິກັບມາຮັກກັນຄືເກົ່າໄດ້ຈັ່ງໃດເນາະ? ແກ້ວທີ່ມັນຮ້າວແລ້ວ ບໍ່ມີໃຜສາມາດມາຕິດ ມາເຕີມມາຕໍ່ໃຫ້ໄດ້ດີຄືເກົ່າດອກນະ. ຕໍ່ໃຫ້ມີຊາຍແດນຕິດກັນນະ ຕໍ່ໃຫ້ແກ້ວສອງໃບນັ້ນຈະວາງຢູ່ໃກ້ກັນກໍຕາມນະ ມັນກໍຕ້ອງມີສິ່ງກີດກັ້ນຢູ່ແລ້ວລະນະ. ຈາກທີ່ເຄີຍມີກີດກັ້ນຢູ່ແລ້ວກະມັນຮ້າວຂຶ້ນມາ ແລ້ວກະລໍຖ້າມື້ແຕກນະ ຮອດມື້ແຕກມັນກະເປັນຈັ່ງໃດລະ? ມັນກະມີການສູນເສຍນະ ມີການບາດເຈັບກັນເນາະນະ. ເປັນເລື່ອງລາວທີ່ເກີດຂຶ້ນນະ. ອັນທີ່ຈິງນີ້ ຖ້າເກີດນະ ຈະບອກວ່າ ອາດຈະມາອ້າງແຕ່ວ່າກຳປູເຈຍຫັ້ນມີການສູນເສຍທາງຝ່າຍດຽວ ມັນກໍບໍ່ໄດ້ເດ້. ທາງໄທເຂົາກໍມີການສູນເສຍຄືກັນນະ ມີການສູນເສຍບ້ານເຮືອນ ແລ້ວກໍມີຄົນບາດເຈັບພ້ອມນະ. ມັນບໍ່ໄດ້ມີແຕ່ກຳປູເຈຍທີ່ສູນເສຍນະ. ເລີກເລ່ນບົດເປັນຜູ້ຖືກກະທຳຕະຫຼອດນະ ເລີກຂຽນບົດພວກນີ້ຂຶ້ນມາຊະ. ທາງທີ່ດີນະ ປະຊາຊົນທາງຝັ່ງກຳປູເຈຍຄວນຈະອອກມາສັ່ງໃຫ້ວຸ້ນເສັ້ນນັ້ນນະ ຖ້າເກີດບໍ່ຢາກມີຜົນກະທົບ ບໍ່ຢາກມີຜົນເສຍຫາຍຫຼາຍນະ ໄປຂໍພອນກັບພະເຈົ້າຫັ້ນບໍ່ໄດ້ນະ. ຖ້າເກີດວ່າມີຊາວຂະເໝນຫຼາຍຄົນອອກມາຂໍພອນໃຫ້ນີ້ນະ ຮຸນເຊັນຫັ້ນຢຸດນະ ບາງທີນີ້ສັນຕິພາບຈະເກີດຂຶ້ນ ແລ້ວກະທາງຝັ່ງໄທນີ້ເຂົາກໍຈະເຫັນວ່າ ໂອ້ ທາງປະຊາຊົນທາງຝັ່ງຂະເໝນນີ້ມີຄວາມຈິງໃຈນີ້ ເຂົາກໍຊິຢຸດນະ. ອັນທີ່ຈິງທາງປະເທດໄທນີ້ເຂົາກໍບໍ່ໄດ້ອະຄະຕິກັບປະຊາຊົນຄົນຂະເໝນເດ້ນະ ເພາະວ່າເຂົາກໍເຂົ້າໃຈຢູ່ນະ ເລື່ອງນີ້ຕາມທີ່ກ້ອຍໄປອ່ານເບິ່ງຫຼາຍໆຄອມເມັນທີ່ທາງຝັ່ງໄທເຂົາຄອມເມັນອອກໄປ ເຂົາແຍກໄດ້ວ່າເລື່ອງໃດເປັນເລື່ອງຂອງປະຊາຊົນ ແລະ ເລື່ອງໃດເປັນເລື່ອງຂອງລັດຖະບານ ແລະ ກະເລື່ອງໃດເປັນເລື່ອງທີ່ມັນມີຜົນກະທົບທັງສອງຝັ່ງນະ. ທຳມະດານີ້ ຄົນໄທເຂົາກໍເປັນຄົນໃຈດີເນາະ ເຂົາກໍໃຫ້ອະໄພຫັ້ນ ຄົນທີ່ເປັນສັດຕູກັນມາກໍຫຼາຍຄົນນະ ຫຼາຍ ແຕ່ ຕ່ວ່າໃນເລື່ອງນີ້ຫັ້ນ ມັນກະເປັນເລື່ອງທີ່ມັນກະຄ່ອນຂ້າງທີ່ຈະເວົ້າຍາກນະ. ຄືເຂົາວ່ານະ ທາງທີ່ດີນີ້ລອງຫັນໜ້ານະ ລອງລວມໂຕກັນທີ່ຈູດທຽນຢູ່ນັ້ນນະ ເອີຍນະ ໃສ່ວຸ້ນເສັ້ນນະ ໄປຂໍພອນກັບວຸ້ນເສັ້ນໃຫ້ຢຸດນະ ມັນຈະໄດ້ຜົນ. ແລະກະຂໍໂທດທາງຝັ່ງໄທນີ້ ຖືວ່າຄົນໄທເຂົາກະໃຈດີນະ ຂ້ອຍເຊື່ອວ່າເຫດການມັນຈະສະຫງົບ ແລະກະເຫດການທີ່ມັນເກີດຂຶ້ນນີ້ກະຈະເປັນການສະແດງຄຳຂໍໂທດນະ. ອັນເວົ້າວ່າຂໍໂທດໄປແລະ ໄປບອກວ່າ ໃຫ້ອະໄພອັນກຳປູເຈຍ ແລ້ວກະໃຫ້ອະໄພທາງປະເທດໄທ ຄືຫຍັງວະ ແລ້ວກະຍັງມີບອກວ່າມີການສູນເສຍ ຕົກລົງວ່າ ຢາກຈະຂໍໂທດ ຫຼືວ່າຢາກຈະເອີ່ຍເຖິງສິ່ງທີ່ເກີດຂຶ້ນ ມັນກະແປກໆເດ້ສູ. ພະເຈົ້າກະຄົງຈະງົງນະ ພະເຈົ້າຄົນທີ່ຮັບຟັງເລື່ອງລາວພວກນີ້ນະ ຄົງຈະງົງໄປຕາມໆກັນ ເພາະວ່າ ເອົ້າ ສຸດທ້າຍນີ້ຈະມາຂໍພອນໃຫ້ຮັກກັນ ຫຼືວ່າສຸດທ້າຍນີ້ຈະມາຈົ່ມພຶມພຳໃຫ້ເຂົາຟັງຊີ້ນະ. ພະເຈົ້າຄ່ອນຂ້າງຈະງົງເດ້ ເພາະວ່າໃຜກະຢ່າທີ່ຈະເຂົ້າໄປເວົ້າເຖິງເຫດການທີ່ເກີດຂຶ້ນ ຂໍອະໄພຍະໂທດ ເຂົາກະຈະເວົ້າວ່າເຫດການທີ່ມັນເກີດຂຶ້ນຫັ້ນມັນເປັນມາແນວໃດນະ ແລະຢາກໃຫ້ມັນມີສັນຕິແນວໃດເກີດຂຶ້ນນະ. ແຕ່ວ່າໄປເວົ້າວ່າ ນະ ຂໍໃຫ້ທາງຝັ່ງໄທກຳປູເຈຍກັບມາຮັກກັນຄືເກົ່າ ແຕ່ວ່າລົງທ້າຍນີ້ມັນແປກໆເນາະ ລົງທ້າຍແລ້ວມັນແປກໆນະ. ການຢາກໄດ້ສັນຕິວິທີນະ ຢາກໃຫ້ກັບມາຮັກກັນຄືເກົ່າ ມັນຕ້ອງສ້າງຄວາມໝັ້ນໃຈ ມັນຕ້ອງສ້າງຄວາມປອງດອງ ມັນຕ້ອງສ້າງຄວາມເຊື່ອໝັ້ນ ມັນຕ້ອງສ້າງຄວາມໄວ້ເນື້ອເຊື່ອໃຈກັນເກີດຂຶ້ນນະ ມັນຈະໄດ້ກັບມາຮັກກັນ. ແກ້ວທີ່ມັນຮ້າວນະ ກາວຈອດກໍບໍ່ຢູ່ນະ ແຕ່ຖ້າເກີດວ່າພະຍຸງມັນໄວ້ນະ ຊ່ອຍກັນພະຍຸງນະ ມັນອາດຈະເກີດຂຶ້ນກໍໄດ້ນະ ແຕ່ວ່າຕ້ອງພະຍຸງໃຫ້ໄດ້ຕະຫຼອດໄດ໋ລະ ບໍ່ແມ່ນວ່າພະຍຸງມື້ນີ້ນະ ມື້ໜ້າລະເລີກພະຍຸງມັນ ມັນແຕກຂຶ້ນມາອີກ ໄດ້ເຮັດຈັ່ງໃດລະບາດນີ້? ພວກເຈົ້າເດ້ນະ FC ໄທຂ້ອຍທັງຫຼາຍນະ ພວກເຈົ້າພ້ອມທີ່ຈະກັບໄປຮັກກັບຊາວຂະເໝນຄືເກົ່າບໍ່ເນາະ? ກັບໄປຮັກກັບຂະເໝນຄືເກົ່າບໍ່ນະ? ແລະກະທາງຝັ່ງຂະເໝນນີ້ກະເຫັນຫຼາຍຄົນນະ ອອກມາບອກວ່າຂະເໝນນັ້ນຢາກໄດ້ສັນຕິນະ ບໍ່ຢາກໄດ້ສົງຄາມ ແລະກະຂໍໃຫ້ກັບມາຮັກກັນຄືເກົ່າກັບພວກເຂົາໄດ້ບໍ່ນະ? ເອີ້ນຮ້ອງຂໍແຕ່ໄທໄດ້ລະ ບໍ່ໄດ້ເອີ້ນຮ້ອງຂໍຈາກຜູ້ນຳ. ພວກແກ້ວເດ້ນະ ຈະກັບໄປຮັກກັນກັບຂະເໝນຄືເກົ່າໄດ້ບໍ່ນະ ໃນເມື່ອແກ້ວມັນຮ້າວແລ້ວ?